ນິທານພື້ນເມືອງລາວເຜົ່າມົ້ງ ເລື່ອງ ແມວໄຖນາ. ດົນນານມາແລ້ວ, ໄດ້ມີສອງນ້ອງອ້າຍກຳພອຍ, ພໍ່ແມ່ໄດ້ຕາຍປະແຕ່ຍັງນ້ອຍໆ. ເມື່ອພວກເຂົາໄດ້ເຕີບໃຫຍ່ເປັນບ່າວ, ຜູ້ເປັນອ້າຍກໍໄດ້ເອົາເມຍມາຢູ່ນຳກັນ, ແຕ່ທັງສອງບໍ່ໄດ້ຮັກນ້ອງຊາຍເລີຍ ແລະ ໄດ້ໄລ່ນ້ອງຊາຍອອກຈາກບ້ານ. ຜູ້ເປັນນ້ອງຊາຍ, ລາວບໍ່ໄດ້ມີເງິນຄຳຫຍັງຕິດໂຕອອກຈາກບ້ານເລີຍ, ມີແຕ່ແມວໂຕດຽວທີ່ລາວເອົາໄປນຳ. ຢູ່ມາມື້ໜຶ່ງ, ຜູ້ເປັນນ້ອງຊາຍຢາກເຮັດນາ, ແຕ່ວ່າລາວກໍບໍ່ມີຄວາຍ, ມີແຕ່ແມວໂຕດຽວເທົ່ານັ້ນ. ດັ່ງນັ້ນ, ລາວຈຶ່ງໄດ້ເອົາແມວໄປໄຖນາ. ພໍແຕ່ໄຖໄປໄດ້ໜ້ອຍໜຶ່ງ, ແມວກໍຮູ້ສຶກເມື່ອຍລ້າ ແລະ ຮ້ອງຂຶ້ນວ່າ ແມວ! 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 ບັງເອີນວ່າ ຫີນທີ່ຢູ່ໃກ້ໆນັ້ນໄດ້ເຫັນແມວໄຖນາ, ມັນກໍເລີຍຄິດຢາກຫົວ, ແລ້ວກໍໄດ້ຫົວຂຶ້ນ. ຮາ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  ຮາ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  ຮາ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 . ໃນເວລາທີ່ຫີນຫົວຂຶ້ນ, ກໍໄດ້ມີເງິນ ແລະ ຄຳໄຫຼອອກມາຈາກປາກຫີນ. ເມື່ອນ້ອງຊາຍເຫັນວ່າມີເງິນ ແລະ ຄຳໄຫຼອອກມາ, ລາວກໍໄດ້ໄປເກັບເອົາ. ເມື່ອຫີນໄດ້ເຊົາຫົວແລ້ວ, ນ້ອງຊາຍກໍໄດ້ນຳເອົາເງິນຄຳທີ່ເກັບມາໄດ້ນັ້ນກັບຄືນເມືອເຮືອນ. ພໍເມື່ອກັບມາຮອດເຮືອນແລ້ວ, ຜູ້ເປັນນ້ອງຊາຍກໍບໍ່ຮູ້ວ່າຈະເອົາເງິນຄຳນັ້ນໄປເຮັດຫຍັງດີ. ລາວກໍເລີຍເອົາເງິນ ແລະ ຄຳໄປຕີເປັນຖ້ວຍ, ບ່ວງ, ໝໍ້ ແລະ ເຄື່ອງໃຊ້ຢູ່ໃນເຮືອນ. ມື້ຕໍ່ມາ, ຜູ້ທີ່ເປັນເອື້ອຍໃພ້ໄດ້ມາເຫັນເຄື່ອງໃຊ້ໃນເຮືອນຂອງນ້ອງຊາຍເປັນເງິນ ແລະ ຄຳທັງໝົດ. ເອື້ອຍໃພ້ໄດ້ຕົກໃຈຢ່າງແຮງ ແລະ ຟ້າວແລ່ນໄປບອກຜົວຂອງຕົນໃຫ້ມາຖາມນ້ອງຊາຍວ່າ ເອົາເງິນ ແລະ ຄຳເຫຼົ່ານີ້ມາຈາກໃສ? ເມື່ອຜູ້ເປັນອ້າຍໄດ້ມາຖາມ, ນ້ອງຊາຍຈຶ່ງໄດ້ບອກຄວາມຈິງໃຫ້ອ້າຍຟັງທັງໝົດທຸກໆຢ່າງ. ຫຼັງຈາກທີ່ໄດ້ຟັງນ້ອງຊາຍບອກແລ້ວ, ຜູ້ເປັນອ້າຍກໍໄດ້ມາເຮັດຄືກັນກັບນ້ອງຊາຍຂອງຕົນ. ພໍເມື່ອອ້າຍເອົາແມວມາໄຖນາໄດ້ໄລຍະໜຶ່ງ, ແມວໂຕນັ້ນກໍຮູ້ສຶກເມື່ອຍ, ເລີຍຮ້ອງຂຶ້ນ, ແມວ! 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 ແລະ ຫີນກໍໄດ້ຫົວຂຶ້ນ, ຮາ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  ຮາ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  ຮາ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 . ຈາກນັ້ນ, ເງິນ ແລະ ຄຳກໍໄດ້ຫຼັ່ງໄຫຼອອກມາ. ເມື່ອຜູ້ເປັນອ້າຍເຫັນເງິນ ແລະ ຄຳຫຼັ່ງໄຫຼອອກມາແລ້ວ, ກໍຮີບແລ່ນເຂົ້າໄປຫາຫີນ, ແລ້ວເອົາມືຈົກເຂົ້າໄປໃນປາກຫີນ ແລ້ວເວົ້າວ່າ, ອອກມາອີກ, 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 ອອກມາຫຼາຍໆ. ອ້າຍຜູ້ທີ່ໂລບມາກ ຢາກໄດ້ເງິນຄຳຫຼາຍ, ຈຶ່ງບໍ່ຍອມຢຸດຈົກປາກຫີນ. ເມື່ອຈົກໄປເລື້ອຍໆ, ຫີນມັນໄດ້ຮູ້ສຶກວ່າຫົວບໍ່ໄດ້, ຍ້ອນມືຂອງຜູ້ເປັນອ້າຍ. ມັນກໍເລີຍເຊົາຫົວ ແລະ ງັບປາກຂອງມັນ, ໂດຍທີ່ຍັງມີມືຂອງຜູ້ເປັນອ້າຍຄາຢູ່. ຜູ້ເປັນອ້າຍໄດ້ພະຍາຍາມດຶງມືຂອງຕົນເອງອອກ, ດຶງຈັ່ງໃດກໍດຶງບໍ່ໄດ້. ເມຍຂອງລາວໄດ້ມາຊ່ວຍດຶງ, ແຕ່ກໍບໍ່ອອກ. ຜູ້ເປັນເມຍຈຶ່ງໄດ້ໄປເອີ້ນຄົນມາດຶງຊ່ວຍ, ແຕ່ກໍບໍ່ອອກ. ແລະ ຜູ້ທີ່ມາຊ່ວຍດຶງນັ້ນກໍໄດ້ເອົາເງິນຄຳໄປຈົນໝົດ. ສຸດທ້າຍ, ເມຍຂອງຜູ້ເປັນອ້າຍກໍໄດ້ໄປເອີ້ນໝໍຜີ ເພື່ອມາເຮັດພິທີຂໍຂະມາ. ຜູ້ເປັນເມຍໄດ້ເອົາເງິນ, ອາຫານ, ເຫຼົ້າ ແລະ ເຄື່ອງຂອງອື່ນໆຢູ່ໃນເຮືອນມາໃຫ້ໝໍຜີ. ຫຼັງຈາກທີ່ໝໍຜີໄດ້ເຮັດພິທີສິ້ນສຸດລົງແລ້ວ, ຜູ້ເປັນອ້າຍຈຶ່ງໄດ້ດຶງມືອອກໄດ້. ເມື່ອດຶງມືອອກມາໄດ້ແລ້ວ, ທັງສອງຜົວເມຍກໍໄດ້ພາກັນກັບເຮືອນທີ່ບໍ່ມີຫຍັງເຫຼືອຢູ່ເລີຍ. ນິທານເລື່ອງນີ້ໄດ້ສອນໃຫ້ພວກເຮົາຮູ້ວ່າ ເຮັດດີໄດ້ດີ, ເຮັດຊົ່ວໄດ້ຊົ່ວ ແລະ ບໍ່ຄວນທີ່ຈະໂລບມາກຈົນເກີນໄປ, ດັ່ງຄຳສຸພາສິດທີ່ເພິ່ນກ່າວໄວ້ວ່າ ຢາກກິນຫຼາຍໄດ້ກິນເທົ່າກ້ອຍ, ຢາກກິນໜ້ອຍໄດ້ກິນເທົ່າຝ່າມືແທ້ແລ້ວ.